ສະບາຍດີເດີ ມື້ນີ້ເຮົາກໍຈະພາທຸກຄົນໄປຍິງນົກ ພົກໝາກໄຮເນາະ ໝາກໄຮນ້ອຍ. ມື້ນີ້ເຮົາໃຊ້ປືນລົມມາຍິງເນາະ. ອັນນັ້ນແມ່ນຕົ້ນມັນເດີ. ນີ້ແມ່ນຕົ້ນມັນເນາະ. ເອົາ ຕິດຕາມໄປນຳກັນວ່າເຮົາຈະໄດ້ຫຼາຍຫຼືວ່າໄດ້ໜ້ອຍເນາະ ເພາະວ່າມື້ນີ້ເຮົາໃຊ້ປືນລົມ PVC ໃຊ້. ມື້ນີ້ເຮົາໃຊ້ລູກປືນ 5.52 ເນາະ ເຮົາໃຊ້ໄວ້ຍິງມື້ນີ້. ຖືກຫຼືບໍ່ຖືກປະມານ ຕິດຕາມໄປນຳກັນເນາະ. ມື້ນີ້ເຮົາຕິດຕາມໄປນຳກັນວ່າເຮົາຈະຍິງຖືກຫຼືບໍ່ຖືກເນາະ ເພາະວ່າໄລຍະມັນກໍປະມານ 30 ແມັດ. ຫຼັງຈາກເຮົາຍິງຕອນເຊົ້າແລ້ວ ກະຕອນສວຍເຮົາກໍເອົານົກມາປີ້ງ ປີ້ງຫົກໂຕເນາະ ກໍໄດ້ປະມານ 20 ປາຍໂຕແຫຼະຕອນເຊົ້າເນາະ. ແຕ່ວ່າເຮົາກິນເຂົ້າກ່ອນ ກິນເຂົ້າແລ້ວ ແລ້ວຄ່ອຍຍິງຕໍ່ເນາະ. ອັນນີ້ຄືລຸງ ແລ້ວກະລຸງສອງຄົນເນາະ ຈ້າງໃຫ້ລຸງມາເກັບນົກໃຫ້ເນາະ. ມາເດີພີ່ນ້ອງ ກິນເຂົ້ານຳກັນເນາະ. ຫຼັງຈາກເຮົາກິນເຂົ້າແລ້ວ ແລ້ວກໍສືບຕໍ່ຍິງນົກໄປເນາະ. ອັນນີ້ຜົນງານຂອງເຮົາເດີ ຜົນງານຂອງເຮົາ ນີ້ຄືຜົນງານຂອງເຮົາເນາະ. ຜົນງານເຮົາມື້ນີ້ນີ້ກໍໄດ້ໜ້ອຍໜຶ່ງເນາະ. ນີ້ນົກ ມີນົກນ້ອຍ ໄດ້ນົກໃຫຍ່ ໄດ້ປົນກັນມາລະສະຊາຍເນາະ. ສ່ວນຫຼາຍມັນກໍຈະມີແຕ່ນົກຂຽວເນາະ ນົກຂຽວກັບນົກຂຽວປົນກັນໄປ. ນັບເບິ່ງວ່າໄດ້ຈັກໂຕແທ້ເນາະ. ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 16 7 8 9 20 21 22 23 24 25 26 27 28 29 30 31 32 33 34 35 36 37 38 39 40 41 42 43 44 45 46 47 48 49 50 51 52 53 54 55 56 57 58 59. ນີ້ຢູ່ບ່ອນອັນຂ້າງອັນຕົ້ນນີ້ນະ ລົງໄປຊື່ໆ ອັນຕົ້ນບ່ອນອັນຂ້ອຍເອົາອັນຫວາຍປັກຫັ້ນນະ ແລ້ວລົງໄປຢ້ານລຸ່ມຫັ້ນໜ້ອຍໜຶ່ງ ມາທາງອັນເບື້ອງຊ້າຍມືເດີ ບ່ອນຫວາຍຫັ້ນແຫຼະ. ມີການບໍ່ ເຮົາກັນເກັບນົກ ໄປກັບບ້ານ ໄດ້ 50 ປາຍ ພໍດີ 60 ປາຍເນາະ ປີ້ງກິນເດ້.